ແລະ ເທັກນິກການເທຣດທີ່ງ່າຍທີ່ສຸດໃນການເທຣດ Binary Option ໃນແພລດຟອມຂອງ BX Trade. ເຊິ່ງຕຸ້ຍບອກເລີຍເນາະ ທີ່ຕຸ້ຍຈະເທຣດເນີ້ຍ ອັດຕາຊະນະຈະບໍ່ຄ່ອຍສູງ, ແຕ່ກໍຄືເປັນເທັກນິກທີ່ເທຣດງ່າຍ, ເທຣດຕາມແຮງຊື້ແຮງຂາຍໃນແທ່ງທຽນນະ, ແຮງຊື້ແຮງຂາຍໃນແທ່ງທຽນ ຫຼືວ່າໃນແທ່ງທຽນທີ່ເຮົາກຳລັງຈະວິເຄາະ ຫຼື ອອກອໍເດີຢູ່ນັ້ນ ມັນມີແຮງຊື້ ຫຼື ແຮງຂາຍຫຼາຍກວ່າກັນ. ຖ້າຫາກວ່າມັນມີແຮງຊື້ທີ່ຫຼາຍ ເຮົາຕາມຊື້, ຖ້າຫາກວ່າມີແຮງຂາຍທີ່ຫຼາຍ ເຮົາຕາມຂາຍ. ອັນນີ້ຄືຫຼັກການໃນການເທຣດເນາະ. ດຽວມາເບິ່ງນຳກັນເດີ້. ໂດຍທີ່ຜ່ານມາຕຸ້ຍກໍເທຣດແລ້ວເນາະ, ຕຸ້ຍກໍເທຣດມາແລ້ວນະ ກ່ອນໜ້ານີ້. ໂອເຄ ໃນແທ່ງທຽນໂຕນີ້ຄອນເຟີມວ່າແຮງຊື້ມັນເຂົ້າມາປຶບ ຕາມໄປທີ່ຝັ່ງຊື້. ທີແລກຕຸ້ຍເກືອບຈະຂາຍນະ ເພາະວ່າເຫັນແຮງຂາຍມັນລົງມາ, ເຫັນແຮງຂາຍມັນເຊລົງມາ, ແຕ່ຊ່ວງທ້າຍມີແຮງຊື້ທີ່ດັນລາຄາຂຶ້ນໄປໃນແທ່ງທຽນແທ່ງນີ້, ເປັນແທ່ງທຽນທີ່ເຮົາວິເຄາະເພື່ອອອກອໍເດີ, ຕຸ້ຍກໍເລີຍຈັດຊື້ຂຶ້ນໄປໃນອໍເດີນີ້ນະ. ດຽວມາເບິ່ງນຳກັນວ່າມັນຈະຕອບໂຈດຫຼາຍໜ້ອຍສ່ຳໃດ ແລະ ນະ ເຮົາໃຊ້ກັບການ Money Management ການບໍລິຫານເງິນໄປນຳ ເຮົາຈະມີກຳໄລບໍ່ ໃນການທີ່ເຮົາເທຣດຕາມແຮງຊື້ແຮງຂາຍໃນແທ່ງທຽນ. ນີ້ກໍມາເບິ່ງນຳກັນເນາະ. ເຊິ່ງກ່ອນອື່ນເນາະ ຕຸ້ຍກະຂໍຢ້ຳເນາະ ຫຼື ຂໍເວົ້າ ນະ ທີ່ນີ້ເລີຍວ່າ ການເທຣດເນາະ ອາດຈະບໍ່ໄດ້ເໝາະສຳລັບທຸກຄົນ. ແມ່ນວ່າການເທຣດທຸກຄົນສາມາດທີ່ຈະເກັງກຳໄລໄດ້, ແຕ່ອາດຈະບໍ່ໄດ້ເໝາະສຳລັບທຸກຄົນ ເນື່ອງຈາກການເທຣດນີ້ເປັນອີ່ຫຍັງທີ່ເຮົາຕ້ອງໃຊ້ສະມາທິ ແລະ ຄ່ອນຂ້າງຈະໃຊ້ໃນການຄວບຄຸມອາລົມຂອງເຮົາເນີ້ຍ ຊິເປັນສ່ວນໃຫຍ່ ຊິເປັນຫຼັກເລີຍ. ສະນັ້ນຈຶ່ງວ່າການເທຣດອາດຈະບໍ່ໄດ້ເໝາະສຳລັບທຸກຄົນ. ແລະ ໃນອໍເດີນີ້ເນາະ ອໍເດີນີ້ຕຸ້ຍຂາຍລົງມານະ, ຕຸ້ຍຂາຍລົງມາກໍຄືວ່າ ເປັນຫຍັງຄືວ່າຂາຍ? ມາເບິ່ງໃນແທ່ງທຽນໂຕນີ້ເນາະ, ແທ່ງທຽນໂຕນີ້ຖືວ່າເປັນແທ່ງທຽນທີ່ມີແຮງຂາຍເຂົ້າມາ, ແຮງຂາຍ ເພາະວ່າເປັນແທ່ງທຽນທີ່ມີແຮງຂາຍເຂົ້າມາຫຼາຍ. ມາເບິ່ງ ວິເຄາະຈາກແຮງຊື້ແຮງຂາຍໃນແທ່ງທຽນເນາະ, ກໍຖືວ່າແຮງຂາຍເຂົ້າມາຫຼາຍ. ເບິ່ງກັນວ່າມັນຈະສາມາດລົງມາໄດ້ບໍ່ເນາະ. ຖ້າຫາກວ່າຊ່ວງໃດທີ່ຕະຫຼາດມັນເປັນເທຣນເນາະ, ມັນເປັນເທຣນງາມນີ້ ຊ່ວງນັ້ນຮູ້ສຶກວ່າມັນຈະຕອບໂຈດ. ແຕ່ຖ້າວ່າຊ່ວງໃດທີ່ຕະຫຼາດມັນຫຼິ້ນສະຫຼັບກັບແທ່ງທຽນລໍຖ້ານີ້ ຊ່ວງນັ້ນມັນຈະບໍ່ໄດ້ຜົນ. ແຕ່ວ່າໃນທີ່ນີ້ເນາະ ກໍມາເບິ່ງນຳກັນ, ມາເບິ່ງນຳກັນໃນຊ່ວງເວລາທີ່ຕຸ້ຍເທຣດ ຕະຫຼາດມັນຈະເໝາະສົມກັບເທັກນິກໂຕນີ້ບໍ່? ແຕ່ຕຸ້ຍເຊື່ອບໍ່? ຕຸ້ຍເຊື່ອເນາະ, ຖ້າຫາກວ່າເຮົາມີການບໍລິຫານເງິນທີ່ຊັດເຈນ, Money Management ທີ່ເໝາະສົມ, ໂອກາດທີ່ຈະທຳກຳໄລໄດ້ເນາະ. ນະ ຄືຕຸ້ຍມີງົບຢູ່ 400 ປາຍ, 400 ປາຍ, ຕຸ້ຍໄປໄມ້ລະ 15 USDT, ໄປໄມ້ລະ 15 USDT, ໄປໄມ້ລະ 2% 3% ຂອງຕົ້ນທຶນນະ, ບໍ່ໄດ້ໄປຫຼາຍ, ແມ່ນບໍ່? ເຮົາກໍມີການ Money Management ໄປນຳ. ບໍ່ແມ່ນວ່າເຮົາໃຊ້ເທັກນິກຕົວໃດຕົວໜຶ່ງ ແລ້ວເຮົາຈະບໍ່ Money Management, ເຮົາຈະບໍລິຫານເງິນເລີຍ, ເຮົາຈະອາໄສແຕ່ວ່າ ໂອ້ ເດີນເງິນໄມ້ໃຫຍ່ ເພື່ອຫວັງກຳໄລໄວໆໃນຮອບດຽວ. ອັນນີ້ມັນສ່ຽງເກີນໄປນະ, ມັນສ່ຽງເກີນໄປ. ໂອເຄບໍ່? ກໍຖືວ່າວິນມາ ນີ້ ຖືວ່າອອກໄປສາມອໍເດີເນາະ, ວິນແລ້ວ 2,000.1. ດຽວໄປກັນຕໍ່ເນາະ. ທຸກຄົນສາມາດທີ່ຈະເທຣດໄດ້ນະ, ສາມາດຈະເທຣດໄດ້ໂດຍການເທຣດແບບງ່າຍໆເລີຍ, ແຮງຊື້ແຮງຂາຍເທົ່ານັ້ນ. ມາ ອໍເດີນີ້ ຖ້າເຮົາວິເຄາະຈາກແທ່ງທຽນນີ້ ໂອເຄ ແຮງຊື້ຫຼາຍ, ສະນັ້ນເຮົາຈະໄປທີ່ຝັ່ງຊື້ນະ, ແຮງຊື້ຫຼາຍ ເຫັນບໍ່? ເຮົາມາເບິ່ງເລີຍ ເປັນຫຍັງເຮົາຈຶ່ງວ່າແຮງຊື້ຫຼາຍ? ເຮົາມາເບິ່ງຈາກລາຄາເປີດຂຶ້ນມາຫາລາຄາສູງສຸດໃນແທ່ງທຽນເນີ້ຍ ແລ້ວລາຄາຂອງແທ່ງທຽນເນາະ ທີ່ມັນເປັນແຮງຊື້ອະ ຕັ້ງແຕ່ນີ້ລົງມາ ແຕ່ລາຄາເປີດຂອງມັນລົງມາຫາ ຈາກລາຄາປິດຂອງມັນລົງມາຫາລາຄາເປີດນີ້ ຖືວ່າແຮງຊື້ນີ້ຍັງຫຼາຍ, ແຮງຂາຍນີ້ເຂົ້າມາພຽງແຕ່ປາຍໄສ້ ພຽງແຕ່ການປະຕິເສດລາຄາຂອງມັນດ້ານເທິງນີ້ໜ້ອຍໜຶ່ງຊື່ໆ. ສະນັ້ນໃນຈຸດນີ້ກໍບົ່ງບອກວ່າແຮງຊື້ມັນຍັງເຂົ້າມາຫຼາຍ. ນີ້ເນາະ ເທຣດແບບງ່າຍໆເລີຍ. ດຽວໄປຕໍ່ເນາະ, ດຽວໄປຕໍ່ອີກຈັກໜ້ອຍ, ເທຣດໃຫ້ທຸກຄົນເບິ່ງໄປນຳ, ເບິ່ງເປັນກໍລະນີສຶກສາໄປນຳວ່າ ໂອເຄ ມັນຕອບໂຈດ ມັນໄດ້ຜົນຫຼາຍໜ້ອຍສ່ຳໃດ. ຖ້າຫາກວ່າໃຜທີ່ຍັງບໍ່ຮູ້ເນາະ ທາງດ້ານການເຮົາວິເຄາະແທ່ງທຽນວ່າແຮງຊື້ແຮງຂາຍຫຼາຍສ່ຳໃດ ລອງຄອມເມັນມາເບິ່ງເນາະ. ຕຸ້ຍກໍເຮັດຄລິບໄປແລ້ວສຳລັບວິທີການສັງເກດແຮງຊື້ແຮງຂາຍໃນແທ່ງທຽນ, ແຕ່ຄລິບຕົວນັ້ນ ອາດຈະດົນແດ່ແລ້ວ ໃຜທີ່ເຂົ້າມາໃໝ່ ຫຼື ກໍເຂົ້າມາສຶກສາໃໝ່ໆເນີ້ຍ ອາດຈະບໍ່ທັນໄດ້ເບິ່ງຄລິບນັ້ນເນາະ. ດຽວຕຸ້ຍຈະເຮັດຄລິບຂຶ້ນມາອະທິບາຍກ່ຽວກັບການວິເຄາະແທ່ງທຽນອີກເທື່ອໜຶ່ງ ເພາະວ່າຫຼາຍໆຄົນຍັງບໍ່ທັນເຂົ້າໃຈ. ອໍເດີນີ້ຕຸ້ຍຕາມຊື້ຂຶ້ນໄປ ຕາມຊື້ໄປ ກະເບິ່ງເນາະ ແທ່ງໂຕນີ້ກະເປັນແທ່ງທຽນທີ່ມີແຮງຊື້ເຂົ້າມາ ເຫັນບໍ່? ແທ່ງທຽນທີ່ມີແຮງຊື້ເຂົ້າມາ ຄ່ອນຂ້າງວ່າຈະຊັດເຈນເຂົ້າມາຫຼາຍ ຕຸ້ຍກໍເລີຍວ່າຕາມໄປທີ່ຝັ່ງຊື້. ມາ ອໍເດີກີ້ນີ້ພາດ ເຮົາວິນມາສາມໄມ້ ພາດມາໜຶ່ງໄມ້ ອໍເດີນີ້ກໍປັບເງິນ ຈະຄູນເງິນຂຶ້ນໄປໃນອໍເດີທີ່ເຮົາພາດ. ດຽວເບິ່ງໃນແທ່ງໂຕນີ້ກັນຕໍ່ເນາະ ແທ່ງໂຕນີ້ຖ້າໂອເຄ ຍັງຢູ່ໃນປະມານນີ້ ແຮງຊື້ຂອງມັນຍັງຢູ່ໃນບໍລິເວນນີ້ ແທ່ງທຽນແບບນີ້ ຕາມໄປທີ່ຝັ່ງຊື້ ຕາມຊື້ໄປອີກຄັ້ງໜຶ່ງ ອີກອໍເດີໜຶ່ງ. ເພາະວ່າແຮງຊື້ໃນເນີ້ຍ ແຮງຂາຍຂອງມັນ ສັງເກດໂລດ ໄສ້ທຽນທີ່ມັນເກີດການປະຕິເສດລາຄາດ້ານເທິງນີ້ນະ ມັນເກີດຈາກແຮງຂາຍ ເຫັນບໍ່? ປຶບ ແຮງຂາຍຂອງມັນທີ່ມັນເກີດການປະຕິເສດລາຄາເນີ້ຍ ລົງມາຫາລາຄາປິດໃນແທ່ງທຽນເນີ້ຍ ພຽງແຕ່ໜ້ອຍດຽວ ສ່ວນລາຄາຕ່ຳສຸດຂຶ້ນມາຫາລາຄາປິດໃນແທ່ງທຽນເນີ້ຍ ຄ່ອນຂ້າງວ່າຈະຫຼາຍ. ສະນັ້ນເນາະ ໃນແທ່ງແບບນີ້ ເຮົາກໍເວົ້າເລີຍວ່າເປັນແທ່ງທຽນທີ່ມີແຮງຊື້ເຂົ້າມາຫຼາຍນະ ເຫັນບໍ່? ກະວິນໄປງາມໆລະນະ ເທຣດແບບງ່າຍໆ ບໍ່ຕ້ອງໃຊ້ອິນດິເຄເຕີ ຫຼື ອີ່ຫຍັງຕ່າງໆໃນການເທຣດ ເບິ່ງແທ່ງທຽນເປັນຫຼັກນະ. ມາເບິ່ງເນາະ ກຳໄລໃນມື້ນີ້ກະໄດ້ມາ 100 ເປະໆ. ອັນນີ້ຈະເປັນປະຫວັດການເທຣດ ຕຸ້ຍເທຣດໄປກ່ອນໜ້ານີ້ ເທຣດໃນເວລາຕິດກັນເລີຍ ກະຄື 2 ໂມງ 47 49 ຂຶ້ນມາຫາ 3 ໂມງ 2 ນາທີ ຕຸ້ຍເທຣດໄປ ໂອ້ ຕຸ້ຍກະຄິດໄປວ່າ ໂອເຄ ລອງເຮັດຄລິບເທັກນິກການເທຣດແບບງ່າຍໆ ໃຫ້ຫຼາຍໆຄົນທີ່ເປັນມືໃໝ່ເນີ້ຍ ໄດ້ສຶກສາ ໄດ້ຮຽນຮູ້ ໄດ້ລອງເອົາໄປປັບໃຊ້ເບິ່ງບໍ່. ຕຸ້ຍກະຈຶ່ງບັນທຶກສະກຣີນຈໍອະທິບາຍໃນການເຂົ້າອໍເດີໃຫ້ກັບທຸກຄົນນັ້ນໄດ້ເບິ່ງ ຄືດັ່ງກັບໃນຄລິບນີ້ເລີຍ. ໂອເຄພໍ່ນ້ອງ ສຳລັບຄລິບນີ້ກະເທັກນິກການເທຣດແບບງ່າຍໆ ກະບໍ່ໄດ້ມີອີ່ຫຍັງຫຼາຍ ເທຣດແບບຕາມແຮງຊື້ແຮງຂາຍໃນແທ່ງທຽນເລີຍ. ໃຜທີ່ຢາກຈະລອງເອົາໄປປັບໃຊ້ ກະລອງເອົາໄປປັບໃຊ້ເບິ່ງໄດ້ນະ ປັບໃຊ້ເບິ່ງໄດ້. ໂອເຄ ສຳລັບຄລິບນີ້ ບາຍບາຍທຸກຄົນເດີ ດຽວພົບກັນໃໝ່ໃນຄລິບຕໍ່ໄປ. ສຳລັບໃຜທີ່ໂອເຄຢາກໄດ້ເທັກນິກ ຫຼື ຢາກຮຽນຮູ້ວິທີການເທຣດຫຍັງຕ່າງໆ ກົດຕິດຕາມໄວ້ເນາະ ດຽວຕຸ້ຍຈະມາແຊ ຈະມາແບ່ງປັນຄວາມຮູ້ແບບຟຣີໆ ຫຼື ທຸກຄົນຢາກຈະທັກມາປຶກສາ ກະທັກມາໄດ້ ຕຸ້ຍຍິນດີໃຫ້ຄຳປຶກສາ ຍິນດີໃຫ້ຄຳແນະນຳແບບຟຣີໆ ທຸກຄົນເດີ.